ຖ້າເຈົ້າຢາກໃຫ້ຜົວເຈົ້າເກງໃຈ, ນັບຖື ແລະ ຮັກແພງ, ເຈົ້າຕ້ອງມີສາມສິ່ງນີ້. ສິ່ງທີໜຶ່ງ, ເວລາທີ່ເຈົ້າລັ່ນວາຈາຫຍັງອອກໄປ, ເຈົ້າຕ້ອງເຮັດແທ້, ທຳຈິງ. ເຮັດແທ້ບໍ່ໄດ້ໝາຍຄວາມວ່າຈະປະສົບຜົນສຳເລັດທຸກໆສິ່ງທີ່ເຮັດນະ, ແຕ່ເຈົ້າຕ້ອງພະຍາຍາມຢ່າງສຸດຂີດໃນສິ່ງທີ່ເຈົ້າຈະເຮັດ. ເຄີຍເຫັນເມຍບາງຄົນບໍ່? ໄອເດຍຮ້ອຍແປດ, ແຕ່ພໍໄປເຮັດແປະໆບາງໆ ແລ້ວໂດດອອກ, ເຈີຄວາມຍາກໜ້ອຍໜຶ່ງເຊົາ, ເຈີຄວາມຍາກໜ້ອຍໜຶ່ງຢຸດ. ເມຍແບບເນີ້ຍຜົວບໍ່ເກງໃຈ. ຍ້ອນຫຍັງ? ເຂົາກໍຊິເວົ້າວ່າ ໂອ້ຍ ມັນຊິຮອດໃສ? ມື້ໜຶ່ງມັນກໍເຊົາ. ເບິ່ງແມ້ ຄັນບໍ່ແມ່ນຄວາມກູ. ເຂົາຊິເວົ້າຈັ່ງຊີ້. ຍ້ອນຫຍັງ? ຍ້ອນພຶດຕິກຳເຮົາ, ການກະທຳຂອງເຮົາ ທີ່ເຮົາເຮັດໃຫ້ຜົວເຊື່ອແບບນັ້ນ. ສະນັ້ນແລ້ວ ເວລາເຮັດຫຍັງ ເຮັດສຸດ. ຖ້າມັນບໍ່ໄດ້ ເຂົາເຫັນ, ເຂົາມີຕາເຈົ້າຜົວນະ. ເຮັດສຸດແລ້ວມັນບໍ່ໄດ້ນະ, ເຂົາຫາກຊິຮູ້ວ່າ ເອີ ບໍ່ເປັນຫຍັງເມຍ, ເມຍເຮັດເຕັມທີ່ແລ້ວ. ເຂົາຫາກຊິເຂົ້າໃຈ. ຢ່າງທີ່ບອກວ່າ ເຮັດເປັນ 10 ຢ່າງບໍ່ໄດ້ສຳເລັດທຸກຢ່າງ. ມັນຈະມີສັກຢ່າງໜຶ່ງທີ່ເຈົ້າຈະສຳເລັດ. ສົມມຸດເຈົ້າເຮັດ 10 ຢ່າງ ແຕ່ເຈົ້າສຳເລັດມາຢ່າງໜຶ່ງ ມັນຄຸ້ມແລ້ວນະ, ມັນຄຸ້ມນະພວກເຈົ້າ. ບໍ່ແມ່ນຄົນທີ່ເຈົ້າເຫັນແບບເຂົາສຳເລັດອູ້ຟູອາຟ້າຢູ່ໃນອອນລາຍນະ, ເຂົາລົ້ມມາຈັກກີ່ຄັ້ງ, ເຂົາລົ້ມມາຈັກກີ່ຢ່າງ, ແຕ່ເຂົາມາສຳເລັດພຽງຢ່າງດຽວ ເຂົາກໍຄຸ້ມແລ້ວ. ອັນນີ້ກໍຄືການຝຶກນິໄສໃຫ້ເປັນຄົນສຳເລັດນຳ. ເປັນແບບນີ້ໃຫ້ຜົວເຫັນ, ເປັນແບບນີ້ໃຫ້ລູກເຫັນ. ເຈົ້າຈະເປັນທັງເມຍທີ່ຜົວເກງໃຈ ແລະ ລູກທີ່ເຫັນວ່າແມ່ເປັນແບບຢ່າງ. ຂໍ້ທີສອງນີ້ ເຮັດເຕັມທີ່ແລ້ວ ໃຫ້ມັນສຳເລັດສັກຢ່າງໜຶ່ງ. ພໍເຈົ້າສຳເລັດໜຶ່ງຢ່າງຫັ້ນນະ ແລະ ເລື່ອງນັ້ນເປັນເລື່ອງທີ່ໄດ້ເງິນຕໍ່ຍອດເງິນນຳ. ຜູ້ຊາຍນີ້ນະ ບອກເລີຍວ່າຈະນັບຖືຜູ້ຍິງແບບນີ້. ເພາະຫຍັງຮູ້ບໍ່? ເຂົາຈະຮູ້ສຶກວ່າ ໂອ້ ເມຍເຮົານີ້ນະ ໜ້າເກງຂາມ, ໜ້າເກງໃຈ, ໜ້ານັບຖື ຍ້ອນວ່າລາວເປັນຄົນທີ່ເອົາຢູ່, ລາວເປັນຄົນທີ່ບໍ່ເຮັດໃຫ້ຄອບຄົວລົ້ມຈົມ, ລາວເຮັດໃຫ້ຄອບຄົວນີ້ເຕີບໂຕຂຶ້ນ. ເລື່ອງພວກນີ້ບໍ່ສາມາດທີ່ຈະເຮັດໃຫ້ມັນເຫັນພາຍໃນເດືອນໜຶ່ງ, ປີໜຶ່ງ. ມັນຕ້ອງອາໄສໄລຍະເວລາໃນການເຮັດເກັບໄປເລື້ອຍໆ. ມັນເລີ່ມມາຈາກຂໍ້ໜຶ່ງຫັ້ນແຫຼະ, ເຮັດແທ້, ເຮັດຫຍັງເຮັດແທ້. ມັນຕ້ອງມີສັກຢ່າງທີ່ເຈົ້າເຮັດແທ້ແລະເຈົ້າສຳເລັດນະ. ນັ້ນແຫຼະຄືການດຶງໄມມາຢູ່ທີ່ຂ້ອຍ, ຍາດໄມມາເລີຍ, ຂ້ອຍຂຶ້ນເວທີລະຕອນນັ້ນ. ຜູ້ຊາຍນີ້ນະ ໄດ້ລອງໄວ້ເນື້ອເຊື່ອໃຈຜູ້ຍິງສັກຄັ້ງໜຶ່ງນະ, ເຂົາປ່ອຍເລີຍ. ບາງຄົນເນີ້ຍ ເວລາທີ່ຈະເຮັດຫຍັງ ຕ້ອງຖາມຜົວ, ທຸກຢ່າງຕ້ອງຖາມຜົວ. ຍ້ອນຫຍັງ? ຖ້າບໍ່ຖາມຜົວດ່າ. ຍ້ອນຫຍັງ? ຕົວເຮົາເນີ້ຍບໍ່ສາມາດທີ່ຈະໂຊໃຫ້ລາວເຫັນວ່າທຸກໆຢ່າງທີ່ຂ້ອຍຕັດສິນໃຈນີ້ນະ ຂ້ອຍຄິດມາດີແລ້ວ ແລະ ການຕັດສິນໃຈຂອງຂ້ອຍນີ້ມັນບໍ່ກະທົບ. ຖ້າເມຍວ່າແມ່ນ, ເມຍວ່າໂອເຄ, ຜົວກໍຕາມນັ້ນ. ເຮົາຕ້ອງເປັນເມຍທີ່ສາມາດທີ່ຈະເຮັດໃຫ້ຜູ້ຊາຍໄວ້ເນື້ອເຊື່ອໃຈວ່າ ຖ້າເມຍຂ້ອຍຄິດດີແລ້ວ ແປວ່າຂ້ອຍໂອເຄ, ຂ້ອຍຕາມໃຈເມຍ. ເຈົ້າຕ້ອງເຮັດໃຫ້ໂຕເຈົ້າຢູ່ໃນຈຸດນັ້ນໃຫ້ໄດ້. ທັງເຊັ່ນ ອີ່ຫຍັງກໍຖາມຜົວ, ຖາມຜົວ. ເພາະວ່າຫຍັງ? ອຳນາດການຕັດສິນໃຈບໍ່ໄດ້ຢູ່ທີ່ໂຕເຈົ້າ. ຍ້ອນວ່າເຈົ້າບໍ່ສາມາດທີ່ຈະເຮັດໃຫ້ຜົວຮູ້ສຶກໄດ້ວ່າເຈົ້າເນີ້ຍມີຄວາມສາມາດພຽງພໍມາກພໍ. ຕົງເນີ້ຍສຳຄັນເດ້ພວກເຈົ້າ. ຂໍ້ທີສາມ ຜູ້ຍິງເຮົານີ້ນະ ເວລາທີ່ເຮົາຝຶກຕົວເອງແບບໃຫ້ເປັນຄົນທີ່ເກັ່ງ, ເປັນຄົນທີ່ຕັດສິນໃຈອີ່ຫຍັງກໍເດັດຂາດໄດ້ລຽບຮ້ອຍແລ້ວ, ມັກຕົກມ້າຕາຍເລື່ອງນີ້ ຄືເລື່ອງຄວາມໜ້າຮັກຂອງຜູ້ຍິງ, ຄວາມຂີ້ອ້ອນຂອງຜູ້ຍິງ. ຕຸກຕາແຕ່ກ່ອນຫັ້ນນະ ເປັນຄືກັນ, ເຄີຍຕົກມ້າຕາຍມາແລ້ວຮອບໜຶ່ງໃນເລື່ອງນີ້ແຫຼະ. ເຮົາຄິດວ່າເຮົາເກັ່ງ, ເຮົາມີພຣາວ, ພໍອີໂກ້ມັນເກີດເນາະ, ພໍເກັ່ງ, ພໍໄດ້ເງິນ, ພໍຫາເງິນເປັນທຸກຢ່າງ, ໄດ້ຂໍ້ໜຶ່ງຂໍ້ສອງ ຂ້ອຍໄດ້ລຽບຮ້ອຍແລ້ວ, ຂ້ອຍເວົ້າຫຍັງ ໜຶ່ງ ສອງ ສາມ ສີ່ ຜົວຕາມໝົດ. ແຕ່ເຮົາລືມນອບນ້ອມ, ເຮົາລືມຄວາມເປັນຜູ້ຍິງ, ຄວາມເປັນເມຍທີ່ໜ້າຮັກກັບຜົວ. ເຮົາຕ້ອງມີຄວາມຂີ້ອ້ອນ. ອີ່ຫຍັງກໍຢ່າ, ເຮົາຊິເກັ່ງກວ່າຜົວຮ້ອຍຢ່າງພັນຢ່າງ, ແຕ່ຖ້າວ່າໃນຖານະເມຍ ເຮົາຕ້ອງອ້ອນຜົວ. ຄືຕຸກຕານະ, ຕຸກຕາມີເງິນ, ມີເງິນຫຼາຍກວ່າຜົວຕຸກຕາອີກ. ແຕ່ຖ້າຫາກວ່າເຖິງຈັງຫວະທີ່ຕຸກຕາຕ້ອງອ້ອນຜົວ ໃຫ້ລາວຮູ້ສຶກວ່າເຮົາຍັງຢູ່ໜ້ອຍກວ່າລາວ, ຢູ່ຕ່ຳກວ່າລາວນະ, ໃຫ້ລາວຮູ້ສຶກແບບນີ້ຫັ້ນນະ, ກໍຈະອ້ອນລາວ ໂອ້ຍ ພີ່ ໄມ່ມີຕັງ ຊື້ໃຫ້ໜ້ອຍຊິ ອະໄລພວກເນີ້ຍ. ຄືເຮົາຍັງເຮັດແບບເຮົາຍັງຕົວເລັກ, ໄມ່ໃຊ່ແບບ ເອີ ຂ້ອຍຊື້, ຂ້ອຍຊື້, ຂ້ອຍຊື້ເອງ, ຂ້ອຍດູແລຕົວເອງໄດ້. ຄືແບບຈອງຫອງຫັ້ນນະ, ຜູ້ຍິງທີ່ແບບສຳເລັດມາກໆ ມັນຈອງຫອງ ເໝືອນຕຸກຕາແຕ່ກ່ອນອະ ຈອງຫອງ. ແລ້ວຜູ້ຊາຍເຂົາຈະຮູ້ສຶກວ່າເຮົາດູແລຕົວເອງໄດ້, ແລ້ວທຳໄມຂ້ອຍຕ້ອງດູແລເຈົ້າ? ແລ້ວມັນເໝືອນແບບເປັນຜູ້ຍິງທີ່ເກັ່ງ ແລະ ຕ້ອງແບກທຸກຢ່າງ. ຂ້ອຍບໍ່ແບກຄ່ະ, ແຕ່ກ່ອນຂ້ອຍໜັກໆ ຍ້ອນຂ້ອຍແບບຈອງຫອງນີ້ແຫຼະ, ເພາະວ່າເຮົາແບບຮູ້ສຶກວ່າເຮົາດູແລຕົວເອງໄດ້, ເຮົາຫາເງິນໄດ້, ເຮົາເກັ່ງແລ້ວ, ເຮົາບໍ່ງໍຜົວອີ່ຫຍັງສັກຢ່າງ. ແຕ່ບໍ່ແມ່ນເວີຍ, ເຮົາຕ້ອງມີຄວາມຂີ້ອ້ອນໃຫ້ຜົວເຮົາເນີ້ຍດູແລເຮົາ. ຈັ່ງໃດເຮົາກໍຍັງຕ້ອງເປັນຕົວເລັກໆ ແບບແມວນ້ອຍໆຂອງຜົວເຮົາຢູ່. ແຕ່ບາງຄັ້ງຂ້ອຍຕ້ອງຕັດສິນໃຈ ແລະ ຜົວຕ້ອງເຊື່ອຂ້ອຍ. ມັນຈະມີໂມເມັນຂອງແບບຄວາມອ້ອນ ແລະ ຄວາມເປັນຜູ້ນຳ, ຄວາມອ້ອນ ແລະ ຄວາມເປັນຜູ້ນຳ ມັນຕ້ອງຄຽງຄູ່ກັນໄປ. ຖ້າແມ່ນໃຜເຂົ້າໃຈເລື່ອງນີ້ນະ, ບອກເລີຍວ່າຊີວິດຄູ່ນະ ມັນຈະເຮັດໃຫ້ໄປໄດ້ງ່າຍ, ແລ້ວເຈົ້າຈະຄອງທຸກເວທີ, ເປັນທັງເມຍທີ່ໜ້າຮັກ, ເປັນທັງເມຍທີ່ເປັນຜູ້ນຳໄດ້, ເປັນທັງເມຍທີ່ສາມາດຈັດການໄດ້ທຸກເລື່ອງ. ແລະ ອີກເລື່ອງໜຶ່ງ, ຜູ້ຍິງເຮົານະ, ເລື່ອງບົນຕຽງ ຢ່າ ໃຫ້ຂາດ. ຖ້າຜູ້ໃດທີ່ຂາດຕົກບົກຜ່ອງເລື່ອງນີ້ນະ ບອກເລີຍວ່າຍາກທີ່ເຈົ້າຈະສາມາດຈູງໃຈຜູ້ຊາຍໄດ້. ຕຸກຕານີ້ນະ ກິນໂຕນີ້ ສະເໜ່ຫາ ແລະ ລາມູເນ່ ຊ່ອຍໃນເລື່ອງເຈັບທ້ອງນ້ອຍປະຈຳເດືອນ, ມົດລູກຕ່ຳ, ມົດລູກຢ່ອນ, ເປັນຕົກຂາວ, ຄັນມີກິ່ນ, ມົດລູກແຫ້ງ, ຈຸອ້ານແລ້ວເຈັບແລ້ວແສບ ເນີ້ຍຊ່ອຍໄດ້. ຄູ່ນີ້ນະ ຊາສະເໜ່ຫາ ແລະ ລາມູເນ່ ກິນຄູ່ກັນຈະເຫັນຜົນໄວ. ແມ່ນໃຜທີ່ສົນໃຈ ມື້ນີ້ໃຫ້ໂປຣໂມຊັນ ຊື້ໜຶ່ງແຖມໜຶ່ງໃນລາຄາ 390 ບາດ ເງິນກີບຢູ່ທີ່ 270,000.